ດີໄດ໋ນັ້ນທີ່ເຈົ້າມີໝູ່ຢູ່ໄທແລ້ວເຂົາເຈົ້າພາທ່ຽວ. ແຕ່ຖ້າມື້ໃດກັບມາຢາມບ້ານແລ້ວ ກໍຢ່າລືມຊວນໝູ່ມາທ່ຽວປະເທດລາວເຮົານຳເດີ້. ຊວນນັ້ນກໍຊວນຢູ່ແລ້ວລະຊຸມເຈົ້າ, ແຕ່ວ່າບັນຫາກໍຄືໝູ່ຊິໄປນຳບໍ່ຫັ້ນນະ. ກໍຄືຊິບອກວ່າຢູ່ນີ້ກໍຄືຢາກໄປທ່ຽວບ່ອນໃດກໍຄືໝູ່ພາໄປທ່ຽວໝົດເລີຍ, ແລ້ວກະຂັບລົດຈັກໄປເອງອີ່ດີ. ຊຸມເຈົ້າເຫັນຄລິບຂ້ອຍທີ່ລົງແລ້ວກໍໄປທ່ຽວແບບນີ້ ກໍຄືຊິຄິດວ່າໝົດເງິນຫຼາຍແມ່ນບໍ່? ແຕ່ວ່າທີ່ຈິງແລ້ວກໍຄືບໍ່ໄດ້ໝົດຫຼາຍປານນັ້ນ, ໝົດແຄ່ຄ່າກິນເລັກໆນ້ອຍໆນະ, ບາງເທື່ອກໍບໍ່ໄດ້ກິນອີ່ຫຍັງຊ້ຳ. ກໍຄືໃນກຸ່ມເຮົາກໍຄືຈະມີໝູ່ຢູ່ສີ່ຄົນເດີ້, ຊຶ່ງກໍຄືຂ້ອຍເປັນຄົນລາວຄົນໜຶ່ງໃນກຸ່ມນີ້ເນາະ. ຈະບອກວ່ານິໄສເຮົາໃນກຸ່ມນີ້ ຊຶ່ງກໍຄືບໍ່ເຂົ້າກັນຈັກຄົນ, ແຕ່ບໍ່ຮູ້ວ່າມາຫຼິ້ນນຳກັນໄດ້ຈັ່ງໃດນະ. ຊຶ່ງກໍຄືອີກຄົນໜຶ່ງກະຈະບໍ່ເຫັນໃນວິດີໂອນີ້ແມ່ນບໍ່? ເພາະວ່າລາວບໍ່ມັກຖ່າຍຮູບ, ບໍ່ມັກຖ່າຍວິດີໂອອີ່ຫຍັງເລີຍ, ບໍ່ມັກລົງໂຊຊຽວນີ້ ກໍຄືຄົນນີ້ລະ. ສ່ວນອີກຄົນໜຶ່ງທີ່ເອົາຜ້າຄຸມຫົວນີ້ກໍຄື ໄປທາງໃດກໍຄືຕ້ອງໄດ້ຮູບຈັກເປັນພັນແຫຼະ, ແຕ່ວ່າລາວຈະລົງຮູບຢູ່ປະມານສີ່ຫ້າຮູບເທົ່ານັ້ນລະ, ແຕ່ວ່າຢ່າງອື່ນກໍຄືຖ່າຍມາດອງໄວ້ຊື່ໆ. ແລ້ວກໍຈະເປັນຄົນທີ່ເວົ້າໜ້ອຍ ແລ້ວກໍແຕ່ງໂຕຊ້າໆ ແຕ່ກະເຂົ້າກັບໜ້າຕາ ແຕ່ງແລ້ວກໍຄືງາມ. ສ່ວນພີ່ແຈັດມິນທີ່ໃສ່ກະໂປງສີຂາວ ຊຶ່ງກໍຄືຖ່າຍໄດ້ກໍຄືລົງທຸກຮູບ. ບອກເລີຍວ່າຖ່າຍຮູບໃຫ້ນີ້ກໍຄືບໍ່ໄດ້ເສຍເປົ່າຈັກດີ້ ເພາະວ່າລາວລົງຈົນໝົດແນ່. ແລ້ວກໍຄືລົງຮູບໄວແຮງ ແບບສະໄຕແບບຖ່າຍຕອນນີ້ລົງຕອນນີ້ຫັ້ນນະ. ແລ້ວກໍເປັນຄົນທີ່ເຂົ້າກັບຄົນງ່າຍແຮງ, ໄປທາງໃດກໍຄືມີໝູ່ທາງນັ້ນ. ເປັນຄົນທີ່ແບບຢູ່ນຳກັນແລ້ວຕະຫຼົກຫັ້ນນະ, ຫົວໝົດມື້. ສ່ວນຂ້ອຍເປັນຄົນຈັ່ງໃດນະເບາະ, ກໍຄືເປັນຄົນທີ່ແບບງ່າຍໆ, ມື້ນີ້ຢາກເຮັດຫຍັງກໍເຮັດ, ມື້ອື່ນຢາກເຮັດຫຍັງກໍເຮັດ, ແບບເປັນຄົນທີ່ໃຊ້ຊີວິດແບບບໍ່ມີຈຸດໝາຍປາຍທາງ, ຢາກເຮັດອີ່ຫຍັງກໍເຮັດໄປໂລດນາ, ຂໍແຕ່ມີຄວາມສຸກ. ເວົ້າເລື່ອງໄປທ່ຽວນີ້ ຂ້ອຍກໍຄືມັກຖ່າຍຮູບຄືກັນໃດ໋, ແຕ່ວ່າຖ່າຍແລ້ວຕ້ອງລົງໃຫ້ມັນໝົດ, ເພາະວ່າຄັນປະໄວ້ໃນເຄື່ອງ ດຽວຄວາມຈຳມັນຊິເຕັມ.